ໂອ້ ໄປຫາຢູ່ໃສຟືນນີ້? ຢູ່ພຸ້ນ ຢູ່ພູພຸ້ນ. ບ້ານໃໝ່ບໍ່ນີ້? ບ້ານເກົ່າຢູ່ພຸ້ນ. ໂອ້ ຮະ ຕາຈ້າບໍ່? ແຕ່ກ່ອນລະຢູ່ພຸ້ນເນາະ. ບ້ານຕຸງແຕງເນາະ. ຕຸງແຕງເກົ່າຢູ່ພຸ້ນ. ໂອ້. ເຄີຍເຫັນສອງເທື່ອ. ໂອ້ ໂຕນັ້ນເນາະ ສາເຫດທີ່ວ່າຍ້າຍບ້ານເນາະ. ເອົາ ງົງເລີຍ ຂ້ອຍເອົາເງິນທອນ 50 ເທົ່າທອນເທົ່າໃດ? 35 ແມ່ນບໍ່? ແມ່ນບໍ່? ເອີ ຖືກແລ້ວເນາະ. ເອົາ ຢ້ານອີກ. ຕອນນີ້ເຮົາເດີນທາງມາຮອດເມືອງຕາໂອ້ຍພີ່ນ້ອງ ແຂວງສາລະວັນ. ເຕີມນ້ຳມັນກ່ອນອອກເດີນທາງກັບທີມງານເນາະ. ນີ້ເຕີມນ້ຳມັນກັບຜູ້ສາວນ້ອຍ ກະມູນແກດໆ. ເຮົາກໍຊິໄດ້ເດີນທາງຕໍ່ມຸ່ງໜ້າສູ່ໝູ່ບ້ານລຶກລັບໃນລາວ. ມື້ນີ້ພາທີມງານບ່າວໂນດພາເລາະ ແລ້ວກະອ້າຍສີຫອມ ໄປລຸຍຊົນນະບົດລາວມື້ນີ້ເນາະ. ໄປ ຈັ່ງໃດຝາກທ່ານຜູ້ຊົມໄປຕິດຕາມເສັ້ນທາງການເດີນທາງໄປກັບທີມງານທາງເຮົາເລີຍເນາະ. ໂອ້ ມາໃສນີ້? ເອົາຟືນ ຫາຟືນ. ໂອ້ ໄປຫາຢູ່ໃສຟືນນີ້? ຢູ່ພຸ້ນ ຢູ່ພູພຸ້ນ. ທາງໄປບ້ານເຈົ້າພຸ້ນບໍ່? ແມ່ນ. ບ້ານເກົ່າຢູ່ພຸ້ນບໍ່? ບ້ານເກົ່າ. ແມ່ນ ບ້ານເກົ່າ. ໂອ້ ຍ້າຍອອກມາຢູ່ພີ້ໝົດແລ້ວແມ່ນບໍ່? ໂອ້ ຍ້າຍໝົດແລ້ວ. ຄືອັນໄດ້ມາຢູ່ພີ້ ເປັນຫຍັງຈຶ່ງຍ້າຍອອກມາຢູ່ພີ້? ບໍ່ຮູ້ຄືກັນ. ເອົ້າ ຄືວ່າບໍ່ຮູ້? ຢູ່ພຸ້ນມັນໄກບໍ່? ມັນບໍ່ມີໄຟຟ້າບໍ່? ແມ່ນ. ເອີ ເພິ່ນລະໃຫ້ຍ້າຍອອກມາຢູ່ພີ້ ແມ່ນບໍ່? ແມ່ນ. ນີ້ພີ່ນ້ອງ ຄລິບວິດີໂອນີ້ກັບມາສຳຫຼວດອີກຄັ້ງ ຫຼືວ່າມາຫາຄຳຕອບເນາະ ຫຼືວ່າໃນຄລິບວິດີໂອກ່ອນໆ ອາຖັນໝູ່ບ້ານລຶກລັບໃນລາວ ເຮົາກໍເລີຍມາສຳພາດຊາວບ້ານ. ບ້ານນີ້ແມ່ນບ້ານຕັ້ງໃໝ່ ມາຕັ້ງຢູ່ນີ້ໄດ້ຫຼາຍປີແລ້ວບໍ່? ຈັກປີແລ້ວມາຕັ້ງບ້ານຢູ່ນີ້? 10 ປີເນາະ ຍ້າຍມາຢູ່ພີ້ເນາະ. ເອີ ປະມານນັ້ນພີ່ນ້ອງເນາະ ເພິ່ນຍ້າຍມາຢູ່ພີ້ 10 ປີແລ້ວ. ເອົ້າ ໂອເຄ ອັນນີ້ຄືເສັ້ນທາງທີ່ເຮົາຈະເດີນທາງໄປເນາະ. ອັນນີ້ແມ່ນເສັ້ນທາງໄປຫາເມືອງຕາໂອ້ຍພີ່ນ້ອງເອີຍ. ເມືອງຕາໂອ້ຍກະເສັ້ນທາງທີ່ເຮົາເດີນທາງມາແຫຼະ ແລະອີກປະມານ 20 ກວ່າກິໂລແມັດ ປະມານ 20 ປາຍກວ່າກິໂລແມັດ. ຕາມຫຼັກໃນປ້າຍໜ້າຈະປະມານ 27 ກິໂລແມັດ ກະຊິຮອດຊາຍແດນລາໄລ. ຊາຍແດນລາໄລນັ້ນກະຄືພຸ້ນລະ ຊາຍແດນລາວຫວຽດນາມພີ່ນ້ອງເນາະ. ອັນນີ້ແມ່ນອາຖັນໝູ່ບ້ານລຶກລັບໃນລາວ ກະຄືບ້ານຕຸງແຕງເນາະ. ເຂົາເຈົ້າຈະມາປຸກເຮືອນຢູ່ທາງດ້ານນອກ ຍ້າຍອອກມານີ້ປະມານ 10 ປີແລ້ວ. ແລ້ວກະທາງດ້ານເທິງພຸ້ນ ນີ້ທາງດ້ານເທິງກະຄືກັນ ເຂົາເຈົ້າຈະຍ້າຍອອກມາລຽບຮ້ອຍແລ້ວ ມາຢູ່ພີ້ປະມານ 10 ປີ. ແລ້ວມື້ນີ້ເລີຍຈະມາຄົ້ນຫາຄຳຕອບໃນເສັ້ນທາງການເດີນທາງເຂົ້າໄປຫາໝູ່ບ້ານນັ້ນນຳກັນ. ສາເຫດໃນການຍ້າຍຖິ່ນຖານບ້ານເຮືອນ ນັ້ນກະຄື ໜຶ່ງເນາະ ເສັ້ນທາງຫ່າງໄກຄວາມຈະເລີນ ໄຟຟ້າເຂົ້າບໍ່ເຖິງເນາະ ແລ້ວກະເຮົາຕ້ອງໄດ້ໄຕ່ລົງນຳສັນພູ ກະຄືຕ້ອງໄດ້ໄຕ່ສັນພູລົງໄປເນາະ ຈຶ່ງຈະຮອດໝູ່ບ້ານນັ້ນ. ໝາຍຄວາມວ່າບ້ານນັ້ນຈະຢູ່ໃນຈະໂລກຫ້ວຍເລີຍ ຢູ່ໃນຈະໂລກຫ້ວຍນັ້ນເລີຍ ແລ້ວກະເລີຍເຮັດໃຫ້ຊາວບ້ານນີ້ຕ້ອງໄດ້ຍ້າຍອອກມາຢູ່ພີ້ ເນື່ອງຈາກວ່າດິນສະໄລ ຍາມໜ້າຝົນມີດິນສະໄລ ເກີດໄພພິບັດ ນ້ຳຖ້ວມເນາະ ອີ່ຫຍັງຕ່າງໆ ແລ້ວກະບ່ອນທຳມາຫາກິນ ຕົວຢ່າງວ່າ ເຂົ້ານ້ຳຊຳປາ ເຮັດໄຮ່ເຮັດສວນນັ້ນຄ່ອນຂ້າງຈະລຳບາກ ເພາະວ່າມັນມີແຕ່ພູແຕ່ຜາ. ແລ້ວກະໜຶ່ງ ຍາມເຈັບໄຂ້ໄດ້ປ່ວຍ ເຮັດໃຫ້ຄອບຄົວຂອງຊາວບ້ານນັ້ນອອກມາລຳບາກເນາະ ເພື່ອຊິຍ່າງຂຶ້ນມາເທິງພູ ຍ່າງຂຶ້ນຍ່າງລົງກະເມື່ອຍ ເນາະ ເຈັບໄຂ້ໄດ້ໜາວກະບໍ່ສະດວກບໍ່ສະບາຍປານໃດ ແລ້ວກະໂຮງຮຽນໂຮງໝໍຫຍັງຕ່າງໆ ກະບໍ່ຄ່ອຍມີເນາະ ເພິ່ນກະເລີຍໄດ້ມີແຜນຍ້າຍອອກມາຢູ່ທາງນອກພີ້ ສັນຍານມີ ໄຟຟ້າມີ ໂທລະສັບມີເນາະ ແລ້ວກະໂຮງໝໍໂຮງຮຽນມີຄົບ ກະເລີຍໄດ້ຍ້າຍອອກມາປະມານ 10 ປີແລ້ວພີ່ນ້ອງເນາະ. ແຕ່ວ່າຢູ່ທາງໃນພຸ້ນກະຈະມີແຕ່ບ້ານເຮືອນທີ່ຍັງບໍ່ທັນຍ້າຍອອກມາເທື່ອ ແລະມື້ນີ້ເຮົາຈະພາກັນເດີນທາງມຸ່ງໜ້າສູ່ບ້ານຕຸງແຕງ ກະຄືເສັ້ນທາງໂຕນີ້ພີ່ນ້ອງເອີຍ ເພື່ອໄປພຸ້ນແຫຼະ ຫາຄຳຕອບນຳກັນ ໝູ່ບ້ານລຶກລັບໃນລາວ. ອັນນີ້ຄືເສັ້ນທາງທີ່ເຮົາຈະເດີນທາງໄປທ່ານຜູ້ຊົມເນາະ ແຕ່ວ່າໃນລະຫວ່າງເສັ້ນທາງການເດີນທາງເລີຍພາທ່ານຜູ້ຊົມມາແວະເບິ່ງບ້ານໃໝ່ຊະກ່ອນ. ບ້ານໃໝ່ນີ້ຈະຢູ່ທາງຟາກພຸ້ນ ບ່າວຕຸກກະເຄີຍພາທ່ານຜູ້ຊົມໄປເບິ່ງແລ້ວຟາກພຸ້ນ ແຕ່ວ່າໂຊນທາງນີ້ຍັງບໍ່ເຄີຍພາເມືອເທື່ອ. ແຕ່ວ່າວິຖີຊີວິດຂອງເຂົາເຈົ້າໃນເຂດນີ້ຍັງຄືເກົ່າດັ່ງເດີມ. ໂອ້ ໄປສົ່ງຟືນແລ້ວມາເອົາຟືນນີ້ເນາະ. ໄປແບກຟືນບໍ່? ເອົາຟືນ. ໄກບໍ່? ໄກ. ບ້ານເກົ່າເຂົາເຈົ້າຢູ່ໃສ? ຢູ່ພຸ້ນບໍ່? ບ້ານໃໝ່ບໍ່ນີ້? ບ້ານເກົ່າຢູ່ພຸ້ນ. ໂອ້ໂຫ ໄປແບກຟືນໄດ໋ນີ້ພີ່ນ້ອງເອີຍ ໄປເອົາຟືນອີກນີ້. ໂອ້ ເຂົາເຈົ້າໃສ່ແບບອອງກະພານີ້ເດ້ພີ່ນ້ອງເອີຍ. ໂອ້ ອັນນີ້ເປັນບ້ານ. ໂອ້ ອັນນີ້ຝານມັນຕາກມັນ. ໂອ້ ປ່ຽງຢາກໃຫຍ່ໆເນາະໂຕນີ້ເນາະ. ຟັນເອົາບໍ່? ສະບາຍດີ ບ້ານສວນ. ກຳລັງເຮັດຫຍັງນີ້? ຕະຈ່າບໍ່? ຮະ? ຕະຈ່າບໍ່? ໂອ້ ກຳລັງເຮັດກິນ. ກຳລັງ ພຸ້ນ ຄົກກະຄວ່ຳເລີຍ ຄົກນັ້ນກະເນາະ. ລູກສາວບໍ່? ລູກໃພ້ບໍ່ ລູກສາວ? ຮະ? ລູກໃພ້ ຈ້ອມກາງໄມ້. ນີ້ພີ່ນ້ອງ ເສດຖະກິດເຂດນີ້ເຮັດສວນມັນຕົ້ນພີ່ນ້ອງ. ໝູ່ບ້ານແຫ່ງນີ້ເປັນໝູ່ບ້ານທີ່ອອກມາຕັ້ງໃໝ່ເນາະ ປະມານ 10 ປາຍກວ່າປີແລ້ວພີ່ນ້ອງ ທີ່ເພິ່ນອອກມາຍ້າຍຖິ່ນຖານມາຕັ້ງຢູ່ບ້ານນີ້ ມີຊື່ວ່າບ້ານຕຸງແຕງພີ່ນ້ອງ. ແຕ່ວ່າບ້ານເຮືອນກະຄ້າຍໆ ສະໄໝຄ້າຍຄືກັນກັບຢູ່ບ້ານເກົ່າເນາະ ແຕ່ວ່າເຮືອນຊານກະຍັງຈະບໍ່ອອກຊົງໃໝ່ປານໃດ ກະຈະເຮັດແບບເກົ່າ ສະໄຕເກົ່າ ແຕ່ວ່າຈະມີຝາໄມ້ເຮ້ຍໄມ້ຫຍັງອ້ອມຄືຈັ່ງຊີ້ໄດ໋ເນາະ. ອັນນີ້ຄືບ້ານໃໝ່ຂອງເພິ່ນເນາະ ຍ້າຍມາຢູ່ຕິດກັບສາຍທາງເລີຍນີ້. ເອກະລັກແຖວນີ້ຍັງຄືເກົ່າພີ່ນ້ອງນີ້ ເພິ່ນຍັງຮັກສາເອກະລັກຄືເກົ່າ. ນີ້ກະຍັງມີບ່ອນໄວ້ເຄື່ອງໄວ້ຫຍັງ ຍັງເຮັດເຮືອນໂມດເກົ່າຊົງເກົ່າຢູ່ເນາະ. ອ້າວ ໄປໃສແລ້ວຜູ້ຕຳເຂົ້າເປິງເປິງເປິງນີ້? ໂອ້ ຄັກເນາະ. ຄືວ່າໄດ້ຍິນສຽງຕຳເຂົ້າຢູ່ນີ້. ໂອ້ ນີ້ ນີ້ພີ່ນ້ອງ ຜ່ານການໃຊ້ງານມາດົນເນາະ. ອັນນີ້ບ່ອນເພິ່ນຕຳເຂົ້າ. ອັນນີ້ຄືອາວຸດຕຳເຂົ້າມາເດ້ນີ້ ສອງມືຕຳເປິງເປິງເປິງເນາະ. ອັນນີ້ບ້ານຫຍັງພໍ່ເຖົ້າ? ຕຸງແຕງບໍ່? ຕຸງແຕງ. ໂອ້ ຕຸງແຕງເກົ່າຫຼືຢູ່ໃສ? ພຸ້ນ ຢູ່ໃນພຸ້ນ. ຢູ່ໃນ ຢູ່ພູພຸ້ນ. ອັນນີ້ຍ້າຍອອກມາຕັ້ງໃໝ່. ຕັ້ງໃໝ່. ເປັນຫຍັງເພິ່ນຈຶ່ງຍ້າຍອອກມາຕັ້ງຢູ່ພີ້? ຮະ? ເປັນຫຍັງເພິ່ນຄືຍ້າຍອອກມາຢູ່ພີ້? ສາເຫດເປັນຫຍັງ? ເປັນຍ້ອນຫຍັງ? ບໍ່ມີສາເຫດເປັນຫຍັງ. ຮະ? ຢາກອອກໄປແລ້ວເນາະ. ມາພີ້ ມາ ບ່າວສຳພາດໜ່ອຍນີ້. ຢາກຮູ້ສາເຫດແບບ ເປັນຫຍັງເພິ່ນຈຶ່ງໃຫ້ຍ້າຍອອກມາຕັ້ງຢູ່ພີ້? ແຕ່ ມີຫຍັງ ມີຢາກໄດ້ ມີໃຄຢູ່ນີ້ ມີທາງ. ໂອ້ ມັນສະດວກສະບາຍ. ສະບາຍ ຢູ່ພີ້ບໍ່ມີ. ຢູ່ພຸ້ນລະມັນຫຍຸ້ງຍາກ. ຫຍຸ້ງຍາກ. ຄັນຍາມຝົນລະໄປຍາກມາຍາກ. ຍ່າງ. ໄດ້ຍ່າງ. ຂັບລົດກະບໍ່ໄດ້ເນາະ. ບໍ່ໄດ້. ທາງມື່ນ. ທາງມື່ນ. ກະເລີຍໄດ້ຍ້າຍມາຢູ່ພີ້. ໄຟຟ້າກະບໍ່ມີເນາະ ຢູ່ພຸ້ນເນາະ. ບໍ່ມີ. ໄຟຟ້າບໍ່ມີ ສັນຍານບໍ່ມີ. ບໍ່ມີ. ແມ່ນບໍ່ບ່າວ? ແມ່ນລະ. ໂອ້ ສາເຫດ ມາຢູ່ໃນຮົ່ມພີ້ບ່າວ ເຮົາສຳພາດເຈົ້າໜ່ອຍ. ສຳພາດແລ້ວອອກໂທລະພາບຊ່ອງເກົ່າເລີຍນີ້. ເຫັນບ້ານເຈົ້ານະ ຂ້ອຍໄປຖ່າຍນະ ຄັນໃຜເບິ່ງໜັງລະເຫັນລະ. ບ້ານນີ້ແຕ່ກ່ອນລະຢູ່ພຸ້ນເນາະ. ບ້ານຕຸງແຕງເນາະ. ຕຸງແຕງເກົ່າຢູ່ພຸ້ນ. ໂອ້ ແລ້ວເພິ່ນ ແຕ່ວ່າທາງມັນຍາກ ເຂົ້າໄປອັນນັ້ນ ເຮັດວຽກເຮັດງານກະບໍ່ໄດ້ ເຂົາລົງບໍ່ໄດ້ ເຂົາຢ້ານ ຂຶ້ນຄອຍລົງຄອຍ. ໂອ້ ແບບພະນັກງານໄປເຮັດວຽກນັ້ນ. ໄປຍາກມາຍາກເນາະ. ບັດນີ້ຍາມເຈັບໄຂ້ໄດ້ປ່ວຍເດ້. ກະລຳບາກບໍ່? ຍາກໝົດ ລຳບາກກັນນະ. ໄຟຟ້າກະບໍ່ມີອີກເນາະ. ບັດຍາມຝົນນີ້ມີບໍ່? ນ້ຳເຄີຍຖ້ວມບໍ່ບ້ານເຈົ້າ? ເຄີຍແຫຼະ. ໂອ້ ນ້ຳຖ້ວມອີກ. ກໍ ເກີດມານີ້ເຫັນສອງເທື່ອລະ. ນ້ຳຖ້ວມບ້ານເດ້. ນ້ຳຖ້ວມ. ຕາຍໝົດແລ້ວເນາະ ສັດສາວາສິ່ງເນາະ. ເປັນສັດລ້ຽງມັນຫຍັງກໍຕາຍເນາະ ດິນກໍແມ່ນຖະຫຼົ່ມ ດິນສະໄລບໍ່? ເອີ. ບ່ອນກ້ອນຂີ້ຫີນເຫັນລຽນໆຫຼາຍໆນັ້ນ ມັນໄຫຼມາເອງບໍ່ນະ? ໂອ້ ມັນໄຫຼມາຖ້ວມບ້ານນັ້ນແຫຼະ. ເອີ. ເຈົ້ານີ້ເຄີຍເຫັນແລ້ວເນາະ? ເຄີຍເຫັນສອງເທື່ອ. ໂອ້ ໂຕນັ້ນເນາະ ສາເຫດທີ່ວ່າຍ້າຍບ້ານເນາະ. ກໍເລີຍພາກັນຍ້າຍອອກມາຢູ່ພີ້. ເອີ. ໂອ້ ຈັກປີແລ້ວຍ້າຍບ້ານມາຢູ່ພີ້? 10 ປາຍປີແລ້ວເດ້. 10 ປາຍແລ້ວເນາະ. ເປັນຈັ່ງໃດ ຄວາມ ຂໍ້ສະດວກ ຂໍ້ຫຍຸ້ງຍາກ ມາຢູ່ພີ້ກັບຢູ່ພຸ້ນ? ເອີ ກໍໄຄແນ່ຢູ່ ຢູ່ພີ້. ຢູ່ພີ້ໄຄແນ່ເນາະ. ແບບມີໄຟຟ້າ. ເອີ. ເອີ ບໍ່ມີໄຟຍັງເຂົ້າອັນນັ້ນ. ເອີ ຍັງກຳລັງເຂົ້າເນາະ. ເອີ ເຂົາກໍກຳລັງເຂົ້າ. ໂອ້ ນີ້ກຳລັງເຮັດເສົາແລ້ວ ເສົາກຳລັງເລັ່ງເຂົ້າມາແລ້ວພີ່ນ້ອງ. ແຕ່ວ່າກໍສະດວກສະບາຍຢູ່ ມີສັນຍານໂທລະສັບເນາະ ປິ່ນໂທລະສັບໄດ້. ໂດຍ. ນີ້ພີ່ນ້ອງ ເຮົາຮູ້ລະສາເຫດເນາະ ຢູ່ພີ້ມັນສະດວກສະບາຍຫຼາຍຢ່າງ ເພິ່ນວ່າ. ຢູ່ພຸ້ນນີ້ເວົ້າເລື່ອງພາກລັດໄປເຮັດວຽກກໍໄດ້ຍ່າງລົງ ໄດ້ຍ່າງຂຶ້ນເນາະ ຂ້າມຫ້ວຍຂ້າມຮ່ອງ ແລ້ວກໍເລີຍພາກັນຍ້າຍອອກມາຢູ່ພີ້. ແລ້ວກໍມີນາເກີດນ້ຳຖ້ວມໄພພິບັດເນາະ ສອງຄັ້ງເນາະ. ເອີ ດິນທີ່ວ່າກ້ອນຫີນເຮົາເຫັນຕາມຕະລ່າງເຮືອນ ຕາມຖົນບ້ານນະ ແມ່ນມັນໄຫຼມາ ມັນໄຫຼມາໃສ່ເຮືອນເຮົາເນາະ. ເອີ. ມີຄົນຕາຍບໍ່? ມີຄົນເສຍຊີວິດບໍ່? ບໍ່ມີ. ບໍ່ມີເນາະ. ບໍ່ມີ. ແຕ່ວ່າກໍສ້າງຄວາມຫຍຸ້ງຍາກເນາະ ໃຫ້ເຂົາເຈົ້າເນາະ. ບັດນີ້ເຂົ້າປາອາຫານເດ້ ຢູ່ທາງພຸ້ນ ພໍໄດ້ຢູ່ໄດ້ກິນບໍ່ທາງພຸ້ນ? ເອີ ກໍພໍຢູ່ຢູ່. ກໍພໍຢູ່ຢູ່. ແຕ່ວ່າ ກໍພໍ ເຮັດໄຮ່ເນາະ. ເຮັດໄຮ່ເຮັດສວນກໍສະບາຍຢູ່. ຍາມເຈັບເປັນອຸ່ນໆເດ້. ຍາມເຈັບເປັນນີ້ແຫຼະ ມັນລຳບາກເຮົາ. ໂຕນີ້ລະສຳຄັນເນາະ. ບໍ່ມີທາງອອກມາ. ບ່ອນຂະໝະຂະໝັງກໍຄືຍາມເຈັບເປັນອຸ່ນໆເນາະ ສຸກສາລາຢູ່ໄກ ໄຟຟ້າບໍ່ມີ ສັນຍານບໍ່ມີຢູ່ນັ້ນ. ເອີ ຍາມຝົນກໍແມ່ນດິນສະໄລເນາະ ນ້ຳຖ້ວມ ເກີດໄພພິບັດເນາະ ກໍເລີຍເຮັດໃຫ້ເຂົາເຈົ້ານີ້ຢາກຍ້າຍອອກມາຢູ່ທາງພີ້. ອັນນີ້ຄືສາເຫດ ແລ້ວອອກມາຢູ່ພີ້ກໍຄືມາຕັ້ງບ້ານຕັ້ງເຮືອນຢູ່ພີ້. ແຕ່ວ່າເຮືອນຊານຢູ່ພຸ້ນນີ້ຍັງຢູ່ຄືເກົ່າບໍ່? ເອີ ຄືເກົ່າຫັ້ນແຫຼະ. ໂອ້ ໄດ້ທ່ຽວເຂົ້າໄປເນາະ. ບັດຮີດຄອງເດ້ ໄປບໍ່? ໄດ້ເຮົາໄປຢູ່ພຸ້ນຢູ່ບໍ່? ທ່ຽວໄປຢູ່ບໍ່? ໄປຢູ່ບໍ່? ໄປແລ້ວ ໄປຫາກິນ ໄປຫາປູຫາປານີ້. ເອີ ທ່ຽວໄປພຸ້ນ. ໄປຫາກິນ ຫາກິນ ໄປແລ້ວນອນພຸ້ນ. ນອນເລີຍ ບາງເທື່ອນອນກໍນອນ ກະບາງເທື່ອບໍ່ນອນກໍບໍ່ນອນ. ມີຄົນນອນຢູ່ບໍ່ຢູ່ພຸ້ນ? ບໍ່ມີ. ຮະ ກາງຄືນມາ ກາງຄືນມີຄົນນອນບໍ່? ມີບໍ່ຄົນນອນ? ບໍ່ມີ. ເປັນຕາຢ້ານແນ່ເນາະ. ເປັນບ້ານຮ້າງເນາະ. ຢ້ານບໍ່? ຄັນຜູ້ດຽວນີ້ບໍ່ກ້ານອນ. ຄັນສາມສີ່ຄົນເດ້? ສາມສີ່ຄົນນີ້ບໍ່ຢ້ານ. ບໍ່ຢ້ານເນາະ. ນອນໄດ້ຢູ່. ເຄີຍເຫັນຫຍັງບໍ່ຢູ່ໃນນະ? ເຄີຍມີຢູ່ບໍ່? ເຫັນປາກົດການນັ້ນນີ້ເຄີຍເຫັນບໍ່? ບໍ່ມີ. ບໍ່ມີເນາະ. ຄັນຄືຈຸຂ້ອຍນີ້ໄປນອນໄດ້ບໍ່? ຈັກແລ້ວເນາະ. ຈັກນະ ບໍ່ຈັກຄືກັນ. ຢ້ານເດ້ເນາະ. ເຂົາເຈົ້າມີແຕ່ໄປຫາຢູ່ຫາກິນພີ່ນ້ອງເອີຍ. ອ້າວ ຂອບໃຈເດີ ຂອບໃຈຫຼາຍໆທີ່ໃຫ້ສຳພາດ. ກໍປະມານນີ້ແຫຼະພີ່ນ້ອງ. ອັນນີ້ຄືບ້ານຕຸງແຕງໃໝ່ເນາະ ບ້ານຕຸງແຕງຕິດສາຍທາງເລີຍ ສະດວກສະບາຍ. ນີ້ເຂົາເຈົ້າອອກມາພີ້ ເຂົາເຈົ້າເຮັດກຽມເຮັດເຮືອນ ກໍ່ເຮືອນຫຍັງເລີຍເນາະ. ຍັງບໍ່ປະຢູ່ເນາະ ໂຕນີ້ນະ ຊົງແບບນີ້ເນາະ ຍັງບໍ່ປະ ຍັງເຮັດຄືເກົ່າພີ່ນ້ອງ. ອັນນີ້ເອົາໄວ້ຫຍັງນີ້ ໄວ້ເສື່ອໄວ້ໝອນບໍ່? ເອີ. ໂອ້ ນີ້ເພິ່ນເຮັດຕໍ່ມາຈັ່ງຊີ້ ໄວ້ເສື່ອໄວ້ໝອນໄວ້ຫຍັງເດ້. ໂອ້ ຫຼາຍປີໄປກໍມັນກໍຈະກຸດຄືກັນເນາະ ເສົານີ້ເນາະ. ນີ້ເຂົາເຈົ້າກໍຖອນໄມ້ເຮືອນເດ້ພີ່ນ້ອງ ຖອນໄປຊິເຮັດເຮືອນໃໝ່. ນີ້ ແຕ່ລະຫຼັງນີ້ເຂົາເຈົ້າຕ້ອງມີຈັ່ງຊີ້. ອັນນີ້ຄືບ່ອນໄວ້ ອັນນີ້ໂໝດເຮືອນ ໂໝດເຮືອນຂອງຊົນເຜົ່າປາໂກະແບບດັ້ງເດີມເລີຍພີ່ນ້ອງ. ນີ້ກໍຈະແບບມີບ່ອນໄວ້ເຄື່ອງໄວ້ຫຍັງຕ່າງໆ ເຂົາເຈົ້າຈະປະຢູ່ທາງດ້ານນີ້. ເຂົາເຈົ້າບໍ່ປະເດ້ ຮີດເກົ່າຄົງເດີມ ເຮືອນຊານແບບດັ້ງເດີມນີ້. ແຕ່ວ່າເຂົາເຈົ້າຍ້າຍອອກມາຢູ່ພີ້ກໍເຫັນຄວາມປ່ຽນແປງຫຼາຍຢ່າງຢູ່. ມີໄມ້ເຮືອນກຽມຖອນເພື່ອຈະປຸກເຮືອນໃໝ່ຢູ່ໃຕ້ຖົນບ້ານ. ນີ້ຄອກໄກ່ຄອກຫຍັງ. ໂອ້ ບ້ານສວນແມ່ເຖົ້າ. ໂອ້ ຍ້າຍອອກມາຢູ່ພີ້ແລ້ວເນາະ ສະດວກສະບາຍເນາະ. ແມ່ເຖົ້າເພິ່ນວ່າບໍ່ເປັນ ເພິ່ນ ເອີ ນີ້ກຽມຟືນ ແຕ່ລະມື້ນີ້ເຮົາຈະເຫັນເຂົາເຈົ້າແບກຟືນ ນີ້ແບກຟືນໃສ່ກະຫຍັງຂອງເຂົາເຈົ້າເນາະ ເປ້ມາແລ້ວກໍມາຖອນໄວ້ຄືຈັ່ງຊີ້ເນາະ. ອັນນີ້ຄືສະບຽງ ກຽມໄວ້ໃນຍາມໜ້າຝົນອີ່ຫຍັງຕ່າງໆ ຕັດຟືນໂດນໃຫຍ່ໆ ແລ້ວເຂົາເຈົ້າຈະມາຜ່າ ຜ່າເປັນປ່ຽງເປັນປ່ຽງ. ນີ້ ອັນນີ້ແຫຼະບ່ອນກະເຈາະ ອັນນີ້ແຫຼະບ່ອນເຂົາເຈົ້າແບກຟືນໃສ່ຟືນເນາະ. ນີ້ແຫຼະຄວາມແຕກຕ່າງພີ່ນ້ອງ. ເຮົາອອກມາຢູ່ພີ້ ເຮົາກໍຈະເຫັນບ້ານເຮືອນທີ່ແຕກຕ່າງນີ້ ບາງຫຼັງກໍຈະເປັນຫຼັງໄມ້ລະເນາະ ບາງຫຼັງກໍຍັງເປັນຫຼັງແບບເກົ່າດັ້ງເດີມ. ໂອ້ ເຂົາເຈົ້າອອກມາຢູ່ພີ້ ເຂົາເຈົ້າ ປູກຕົ້ນໝາກມ່ວງເດ້ພີ່ນ້ອງເອີຍ ຜູ້ ໝາກມ່ວງກິນໝາກໄດ້ກິນລະ 10 ປາຍກວ່າປີແລ້ວໄດ້ອອກມາຢູ່ພີ້ເນາະ ມີໝາກໄມ້ໄວ້ກິນແລ້ວ. ນີ້ຄັກເນາະ ເຮືອນຊານຍັງແບບດັ້ງເດີມຢູ່ ຄັກຢູ່ເດ້. ແຕ່ວ່າເຂົາເຈົ້າກໍຍັງປຸກທົ່ວໆກັນເລີຍ ທົ່ວໆໄປເລີຍພີ່ນ້ອງ. ອັນນີ້ກໍອອກມາຢູ່ດົນແລ້ວກໍໄດ້ເຮືອນຫຼັງໃຫຍ່ຫຼັງງາມໄດ໋ນີ້ເນາະ. ບ້ານສວນພໍ່ເຖົ້າ ສະບາຍດີ. ສະບາຍດີ ໂອ້ ປີໃໝ່ ສະບາຍດີປີໃໝ່ ປີ 2025 ໂຊກໝານລ່ຳລວຍເນາະ. ໂອ້ ຂໍອະນຸຍາດຖາມພໍ່ເຖົ້າ ແມ່ນອີ່ສັງນີ້ຄືມາຫຼາຍແທ້ທາງເທິງນີ້? ຕອກເຊືອກ. ໂອ້ ເຊັດ ຢາກຊານ ຢາກຊານ ກະຫຍັງ? ກະເຈາະ ກະເຈາະ ກະເຈາະຂູດເຂົ້າ. ໂອ້ ກະເຈາະຂູດເຂົ້າ. ຂູດເຂົ້າ ໄປຫາໜໍ່ໄມ້ໜໍ່ໝອກ. ໂອ້ ໄປຫາອັນນັ້ນ ໃຊ້ງານໄດ້ຫຼາຍຢ່າງເນາະ ຜັກຫຍ້າຕ່າງໆ. ຜັກໝີ່ສີ່ຊໍ ຢູ່ຫ້ວຍຢູ່ປ່າ. ໂອ້ ຄັກ ໄປຫາໄປກິນ ໄປຫາໄປກິນເນາະ ມີກະເຈາະ ມີກະຕຽວ. ໂອ້ ຄັກເນາະ. ອັນ ຄັນບໍ່ຊານລະບໍ່ໄດ້ ຄືພວກລູກບໍ່ໄປລະບໍ່ຮອດຈຸດ ແມ່ນແຕ່ວ່າ ແມ່ນແຫຼະ ຖືກແລ້ວ. ໂອ້ ຄັກເນາະ ລຽກບົກນີ້ເນາະ ຂອງແທ້ເລີຍໂຕນີ້ເນາະ ເຮັດເອົາບໍ່? ຕະເບີມ ຕະເບີມ. ໂອ້ ຕະເບີມເລີຍ ຕະເບີມ ຕະກ້ອຍນັ້ນ ກໍລຽກ ລຽກ ເອົາສູບດູ ປອກໆເບິ່ງ. ເລີຍບໍ່ເນາະ ໄກ່ແນ່ ໂຕໄທກໍລຽກບົກເລີຍ ລຽກບົກ. ເອົາຫຼານນີ້ເນາະ ນີ້ເນາະ ເຈົ້າບໍ່ນີ້? ອາເຈົ້າ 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 ເອົາຫຼານພີ່ນ້ອງ ໄກ່ ໄກ່ ໄກ່ຄື ອັນນີ້ ອາເຈົ້າ ອັນນີ້ກໍຄືຊຸດຂອງຊົນເຜົ່າປາໂກະແມ່ນບໍ່? ເຈົ້າຊົນເຜົ່າປາໂກະບໍ່? ແມ່ນ. ເລີຍບໍ່ເນາະ ໄກ່ນະ ກະໂຕໄທ. ຊຸດປະຈຳຊົນເຜົ່ານີ້ ເຂົາເຈົ້າອອກມາຢູ່ພີ້ ເຂົາເຈົ້າກໍຍັງບໍ່ປະເນາະ ຮີດເກົ່າຄອງເດີມ ກໍຄືຍັງ ຄືຜູ້ຊາຍກໍຄືຈະສານກະເຈາະ ສານກະຕ່າ ສານກະບຸງ ໄວ້ເຮັດວຽກເຮັດງານ ພີ່ນ້ອງເອີຍ. ນີ້ ອັນນີ້ນີ້ສະຜົມນີ້ຕ້ອງໃສ່ແບບວ່ານ້ຳໝວກແຫຼະໂຕນີ້ເນາະ ໃສ່ນ້ຳໝວກຄືເກົ່າດັ້ງເດີມເດ້ພີ່ນ້ອງເອີຍ. ນີ້ມາແຕ່ຫາຟືນແລ້ວກະສະຜົມພ້ອມ. ໂອ້ ສະອອນໝາກມ່ວງໄດ້ກິນແລ້ວພີ່ນ້ອງເອີຍ ໄດ້ກິນໝາກແລ້ວ. ອັນນີ້ຄືບ້ານເຮືອນຂອງເພິ່ນ ບ້ານເຮືອນໃໝ່ເນາະ. ນີ້ ຍ້າຍອອກມາຢູ່ພີ້ກະສະດວກສະບາຍ ມັນກະຖືວ່າ ບ້ານເຮືອນກະຖືວ່າຍັງແບບດັ້ງເດີມເນາະ ແຕ່ກະສະດວກສະບາຍຢູ່ ຫາເງິນຫາຄຳໄດ້ກະ ເຂົາເຈົ້າເລີ່ມຖອນໄມ້ເຮືອນ ຫຼືວ່າຖອນອີ່ຫຍັງຕ່າງໆ ເພື່ອຈະເຮັດເຮືອນເຮັດຊານ ເຮັດເຮືອນກໍ່ເຮືອນດິນເນາະ ຈາກທີ່ວ່າເປັນເຮືອນໄມ້ເຮືອນຫຍັງຕ່າງໆເນາະ. ແຕ່ວ່າສິ່ງສຳຄັນທີ່ຍັງບໍ່ປະກໍຄືນີ້ ວິຖີຊີວິດການຕຳເຂົ້າຍັງຄືເກົ່າດັ້ງເດີມຢູ່ພີ່ນ້ອງ. ອ້າວ ກໍລະ ກໍສະລໍ ກໍໂດຍ ອ້າວ ໂອ້ ຄົກນີ້ກໍເລິກອີ່ຫຼີເນາະ ຄົກນີ້ເນາະ. ໂອ້ຍ ອ້າວ ຕຳເລີຍ ຕຳເລີຍ ກໍລະ ກໍ ກໍ ກໍລະ ອໍ ພີ່ ໄວໆ ເອົາເລີຍ ມາ. ອ່ະ ບໍ່ຕຸກ ຕຳຊ່ອຍນ້ອງ ເອົາ ກໍ ກໍ ກໍລະ ອ່ະ ນີ້ກໍຄືວິຖີຊີວິດເດັກນ້ອຍພີ່ນ້ອງ ເນາະ ເປັນວິຖີຂອງເຂົາເດ້. ອັນນີ້ນີ້ຄົກໜ່ວຍນີ້ນີ້ຜ່ານການໃຊ້ງານມາດົນແລ້ວເດ້ນີ້ ຈົນເລິກ. ແປະບໍ່? ພໍນະ ພໍແລ້ວບໍ່? ມາ ອຸ້ມ ເອົາອຸ້ມ ອຸ້ມໂດຍ ຄັກເນາະ. ຕຳຄູ່ມືບໍ່ນະ? ຕຳທຸກມື້ເລີຍບໍ່? ສ່ວນຫຼາຍເຂົາເຈົ້າອາຍ ເຂົາເຈົ້າຈະບໍ່ຄ່ອຍມີຄົນທາງນອກເຂົ້າມາສຳພາດ ຫຼືວ່າມາທ່ຽວຊົມຄືຈັ່ງຊີ້ ເຂົາເຈົ້າເລີຍເກີດຄວາມເຂີນອາຍ. ແຕ່ນີ້ຄືວຽກຂອງເຂົາເຈົ້າ ສ່ວນຫຼາຍເຂົາເຈົ້າຈະບໍ່ຮັກ ບໍ່ຮູ້ເລື່ອງແບບວ່າມີຄົນເອົາສິ່ງຂອງມາຫຍັງຕ່າງໆໃຫ້ ເຂົາເຈົ້າຈະນົບບໍ່ເປັນ ຫຼືວ່າຂອບໃຈບໍ່ເປັນ. ເພາະວ່າສ່ວນຫຼາຍນີ້ພໍ່ແມ່ເຂົາເຈົ້າຈະປູກຈິດສຳນຶກ ກໍຄືຕື່ນເຊົ້າມາໄປເຮັດວຽກ ນີ້ຕຳເຂົ້າຕຳນ້ຳ ອັນນີ້ຄືວິຖີຂອງເຂົາເຈົ້າ. ຫຼັງຈາກຕຳເຂົ້າຕຳນ້ຳແລ້ວ ເຂົາເຈົ້າກໍໄປຫາຢູ່ຫາກິນ ຫາປູຫາປາ ຊ້ອນປູຊ້ອນປາ ພຸ້ນແຫຼະ ເຂດຫ້ວຍໜອງຄອງບຶງ. ອັນນັ້ນຄືວິຖີຂອງເຂົາເຈົ້າແທ້ໆເລີຍ ທີ່ບ່າວຕຸກນີ້ ແລ້ວກໍບ່າວໂນດນີ້ ພາທ່ານຜູ້ຊົມມາທ່ຽວຊົມ ມາຮຽນຮູ້ວິຖີຊີວິດຂອງຊາວບ້ານຕຸງແຕງເນາະ ຊົນເຜົ່າປາໂກະ ເມືອງຕາໂອ້ຍ ແຂວງສາລະວັນ ທ່ານຜູ້ຊົມ. ໂອເຄ ໄປກ່ອນເດີ ບັດນີ້ເດີ ໄປ. ຈູເດີ ຈູເດີ ພີ່ນ້ອງເນາະ. ອັນນີ້ກໍຄືຄລິບວິດີໂອທີ່ບ່າວຕຸກ ແລະກໍທີມງານພາທ່ານຜູ້ຊົມມາສຳພາດໝູ່ບ້ານໃໝ່ ຫຼືວ່າບ້ານຕຸງແຕງໃໝ່ ເຊິ່ງວ່າບ້ານເກົ່ານີ້ຫ່າງຈາກບ້ານໃໝ່ນີ້ປະມານ 10 ປາຍກວ່າກິໂລແມັດ. ເຮົາກໍໄດ້ມາເຫັນຄວາມແຕກຕ່າງຂອງໝູ່ບ້ານ ເຊິ່ງວ່າເພິ່ນກໍໄດ້ເລົ່າປະຫວັດຄວາມເປັນມາກ່ຽວກັບການຍ້າຍຖິ່ນຖານບ້ານເຮືອນມາຢູ່ໝູ່ບ້ານແຫ່ງນີ້ ເຊິ່ງວ່າມັນກໍມີຂໍ້ແຕກຕ່າງຫຼາຍຢ່າງ ມີຂໍ້ດີແລ້ວກໍຂໍ້ເສຍຫຼາຍຢ່າງ. ຂໍ້ດີກໍມີ ຈະມີໄຟຟ້າ ມີຕິດທາງໃຫຍ່ເນາະ ມີສັນຍານໂທລະສັບ ແລ້ວກໍໄປຫາມົກຫາໝໍກໍສະດວກສະບາຍ. ແຕ່ວ່າການນຳໃຊ້ ຫຼືວ່າການດຳລົງຊີວິດຂອງເຂົາເຈົ້າໃນເຂດນີ້ກໍຄື ກໍຍັງພາກັນໄປເຮັດໄຮ່ເຮັດສວນ ເຮັດສວນມັນບໍ ປູກເຂົ້າບໍ ຢູ່ທາງດ້ານບ້ານເກົ່າ ຫຼືວ່າທາງດ້ານໃນນັ້ນຄືເກົ່າ. ອັນນີ້ຄືວິຖີຊີວິດທີ່ບ່າວຕຸກມາພາທ່ານຜູ້ຊົມມາທ່ຽວມາຊົມມາສຳຜັດ. ແຕ່ສິ່ງທີ່ອອກມາຢູ່ພີ້ແລ້ວ ສິ່ງທີ່ຍັງຄືເກົ່າ ຫຼືວ່າຍັງຮັກສາຄືເກົ່າ ນັ້ນກໍຄືເຮືອນຊານບ້ານຊ່ອງຍັງປຸກແບບຊົງເກົ່າດັ້ງເດີມ ແລ້ວກໍຍັງມີວິຖີຊີວິດການຕຳເຂົ້າຕຳນ້ຳ. ແຕ່ວ່າຮີດຄອງຂອງເຂົາເຈົ້ານີ້ ເຂົາເຈົ້າຍັງບໍ່ໄດ້ມາເອົາມາຢູ່ພີ້ໃດ ເຂົາເຈົ້າຍັງປະໄວ້ຢູ່ບ້ານເນາະ ປະໄວ້ຢູ່ທາງບ້ານພຸ້ນ ຮີດເກົ່າຄອງເດີມ. ເວລາມີຮີດມີຄອງເຈັບໄຂ້ໄດ້ໜາວ ກໍຕ້ອງໄປຈ້ຳຢູ່ທາງດ້ານໃນນັ້ນຄືເກົ່າ. ແຕ່ສິ່ງທີ່ເຂົາເຈົ້າຍ້າຍຖິ່ນຖານມາປຸກຢູ່ພີ້ນັ້ນ ເຂົາເອີ້ນວ່າ ອັນນີ້ເປັນຖຽງຂອງເຂົາເຈົ້າເນາະ ບໍ່ແມ່ນບ້ານໃດນີ້ ອັນນີ້ຄືຖຽງເນາະ ເຂົາເຈົ້າຍ້າຍອອກມາຢູ່. ອັນນີ້ຄືຄວາມຮູ້ເລັກໆນ້ອຍໆທີ່ບ່າວຕຸກນຳມາຝາກມາຕອນທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວຂອງບ່າວຕຸກນີ້ເນາະ. ເອົ້າ ຈັ່ງໃດກໍຝາກທ່ານຜູ້ຊົມໄປຕິດຕາມເສັ້ນທາງການເດີນທາງຂອງທາງເຮົາທັງສາມຄົນ ມື້ນີ້ຈະເດີນທາງເຂົ້າໄປພຸ້ນແຫຼະ ໝູ່ບ້ານຕຸງແຕງ ຫຼືວ່າອາຖັນໝູ່ບ້ານລຶກລັບໃນລາວເນາະ. ດຽວຈັ່ງໃດພາທ່ານຜູ້ຊົມໄປຕິດຕາມຮັບຊົມບັນຍາກາດ. ໃຫ້ເຈົ້າສາ